ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດກະມາຫຼິ້ນນຳບ່າວຕົ້ນເນາະ ຫຼືວ່າອ້າຍຕົ້ນນັ້ນເອງ ເພາະວ່າບ່າວຍອດຜ່ານມາ ເພາະວ່າຊິໄປສະຖານີຕໍ່ໄປຄືລາດພ້າວ. ກ່ອນອື່ນກໍກັບສະຫວັດດີຄັບອ້າຍຕົ້ນຄັບ. ສະຫວັດດີບ່າວຍອດ ສະຫວັດດີຄັບ FC ບ່າວຍອດເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍນ້ອງຊາຍເພິ່ນກໍມາແວະຫຼິ້ນນຳ ບ່າວຕົ້ນກໍຕ້ອນຮັບດ້ວຍແກງໜໍ່ໄມ້ພີ່ນ້ອງ ແກງໜໍ່ໄມ້ ແລ້ວກໍເຂົ້າໜຽວເນາະ. ເພາະວ່າຄື ຄັນຊິວ່າປະເພນີລາວກໍວ່າແມ່ນນະ ຖ້າວ່າພີ່ນ້ອງມາຫາກໍຕ້ອງແບບວ່າໄດ້ຍໍເຂົ້າ ຫຼືວ່າໃຫ້ຫາເຂົ້າໃຫ້ພີ່ໃຫ້ນ້ອງກິນ ຫາເຂົ້າຫານ້ຳຕາມປະເພນີແບບລາວໆ ໃຫ້ແບບດັ້ງເດີມເນາະທຸກຄົນ. ຄືສ່ວນຫຼາຍກໍຄົນລາວເຮົາມາພໍ້ກັນກໍແກງໜໍ່ໄມ້ແຫຼະເນາະ. ແມ່ນ ແກງໜໍ່ໄມ້ຕຳໝາກຫຸ່ງນີ້ເນາະ ຄືອາຫານມື້ພິເສດເລີຍແຫຼະ ແກງໜໍ່ໄມ້ຕຳໝາກຫຸ່ງເຂົ້າໜຽວນີ້ ຄືວ່າພີ່ນ້ອງໄປຫາກັນນີ້ຕ້ອງເມນູນີ້ພີ່ນ້ອງ. ຄືມື້ນີ້ອ້າຍມີເລື່ອງສອບຖາມ ອ້າຍຄິດຈັ່ງໃດ ເພາະວ່າຫຼັງຈາກທີ່ມື້ນັ້ນນະ ມື້ສອງສາມວັນກ່ອນເນາະ ຄືເຮົາໄດ້ລົງຄລິບຢູ່ບ່ອນທີ່ທຳງານອ້າຍນະ ທີ່ວ່າສຳພາດເລື່ອງລາວຂອງຊີວິດອ້າຍວ່າ ເຮົາຢູ່ບ້ານເຮົານະ ເຮົາກໍບໍ່ໄດ້ຄ່ອຍມີອາຫານການຢູ່ການກິນແບບຊີ້ນະ. ແລ້ວພໍທີນີ້ມີຄົນມາຄອມເມັນ ມາຄອມເມັນເພິ່ນວ່າແບບວ່າ ຢ່າອັນນັ້ນຫຼາຍ ຢ່າອວຍໄທ ຢ່າຊື່ນຊົມໄທຫຼາຍ ເພິ່ນວ່າຊີ້ນະ. ເພາະວ່າຂະໜາດຄົນທີ່ບໍ່ໄດ້ໄປເນາະ ບໍ່ໄດ້ມາທຳງານໄທນະ ກໍຍັງລວຍກວ່າເຈົ້າກໍມີຫັ້ນນະ. ຄົນທີ່ເຂົາຢູ່ບ້ານບໍ່ໄດ້ມາໄທນະ ພໍ່ແມ່ເຈົ້າບໍ່ໄດ້ເຄີຍມາ ກໍຍັງລ້ຽງເຈົ້າໃຫຍ່ ເຂົາວ່າຈັ່ງຊີ້. ເຈົ້າຄິດແນວໃດ? ອັນຄືທີ່ບ່າວຕົ້ນເວົ້າໄປກໍບໍ່ແມ່ນວ່າ ຄົນທີ່ຢູ່ປະເທດລາວ ຄົນທີ່ບໍ່ໄດ້ມາປະເທດໄທ ກໍບ່າວຕົ້ນກໍວ່າບໍ່ ບ່າວຕົ້ນກໍບໍ່ໄດ້ເວົ້ານະວ່າບໍ່ມີໂອກາດລວຍເນາະ ກໍມີໂອກາດລວຍທຸກຄົນ ແຕ່ວ່າມັນກໍມີໜ້ອຍທຸກຄົນ ມັນມີໜ້ອຍເນາະ. ຖ້າວ່າຄົນເຮົານີ້ນະ ຖ້າວ່າຄືຄົນລາວນີ້ບໍ່ມາທຳງານໃນປະເທດໄທເລີຍນີ້ ຖືວ່າເສດຖະກິດຂອງລາວກໍຖືວ່າບໍ່ມາຮອດຂັ້ນນີ້ ບ້ານເມືອງ ຖະໜົນຫົນທາງ ບ້ານເຮືອນປະຊາຊົນກໍຖືວ່າບໍ່ມີເຮືອນກໍ່ ເຮືອນດິນ ຫຼືເຮືອນຄອນກຣີດແບບນີ້ເນາະທຸກຄົນເນາະ. ຄືວ່າຄົນລາວມາທຳງານໃນປະເທດໄທນີ້ກໍຮູ້ໆກັນຢູ່ ກໍຄືວ່າຫຼາຍແສນເຕີບເນາະ ຫຼາຍແສນເຕີບ. ຖາມວ່າພໍ່ບ່າວຕົ້ນບໍ່ໄດ້ມາປະເທດໄທກໍຍັງລ້ຽງລູກໃຫຍ່ ກໍແມ່ນແຕ່ກ່ອນເນາະທຸກຄົນ. ຖືວ່າການແຂ່ງຂັນ ການສິ່ງດີສິ່ງເດັ່ນແຕ່ກ່ອນມັນກະມັນບໍ່ສູງຄືດຽວນີ້ເນາະ. ຄືວ່າຕອນທີ່ພໍ່ບ່າວຕົ້ນລ້ຽງບ່າວຕົ້ນເນາະ ຈັກກະຍານຊິປັ່ນກໍຍັງບໍ່ມີທຸກຄົນເນາະ ຈັກກະຍານຊິປັ່ນກໍຍັງບໍ່ມີ ໄຟຟ້າກໍຍັງບໍ່ໄດ້ເຂົ້າເຮືອນເນາະ ນົມແລັກຕາຊອຍຍັງບໍ່ມີ ມາມ່າບ່າວຕົ້ນຍັງບໍ່ເຄີຍກິນ. ເພາະສະນັ້ນແລ້ວ ເຮົາມາໃນຍຸກສະໄໝນີ້ ເຮົາຊິຢູ່ແບບເດີມໆມັນກໍບໍ່ໄດ້ເນາະ ຢູ່ແບບເດີມໆ ຖືວ່າ ຖາມວ່າຢູ່ໄດ້ບໍ່ ກໍມັນກໍລຳບາກທຸກຄົນເນາະ ມັນກໍລຳບາກ ເພາະວ່າຊີວິດຄົນເຮົາຫັ້ນ ມັນກໍຕ້ອງກະຕືລືລົ້ນ. ເຫັນໝູ່ມີລົດ ເຮົາກໍຢາກໄດ້ລົດ, ເຫັນໝູ່ມີບ້ານ ເຮົາກໍຢາກມີບ້ານ, ເຫັນໝູ່ມີເຮືອນ ເຮົາກໍຢາກໄດ້ເຮືອນ, ເຫັນໝູ່ມີຖານະດີ ເຮົາກໍຕ້ອງດີ້ນລົນເນາະ. ຖາມວ່າທຳງານຢູ່ໃນປະເທດລາວໄດ້ບໍ່? ໄດ້ໜ້ອຍທຸກຄົນເນາະ ໄດ້ໜ້ອຍ. ຄືຄລິບຂອງເພື່ອນບ່າວຕົ້ນ ຄືບ່າວເຈັບເນາະ ຂະໜາດເປັນແພດທະຫານ ເພິ່ນຍັງລາອອກມາທຳງານໃນປະເທດໄທເນາະ. ກໍບໍ່ໄດ້ວ່າດ້ອຍຄ່າບ້ານເຈົ້າຂອງ ເຮົາເວົ້າຕາມຄວາມຈິງເນາະ. ຄືບ່າວຕົ້ນນີ້ມັກຄວາມຈິງໄດ໋ ຜິດກໍຄືຜິດ ຖືກກໍຄືຖືກເນາະ ຕ້ອງຢູ່ໃນພື້ນຖານຂອງຄວາມເປັນຈິງ. ຖ້າວ່າບໍ່ມາທຳງານໃນປະເທດໄທ ບ່າວຕົ້ນ ຊີວິດບ່າວຕົ້ນບໍ່ແບບນີ້ເດ້ທຸກຄົນເນາະ. ຄືມາທຳງານໃນປະເທດໄທ ບ່າວຕົ້ນກໍຫາເງິນໄດ້ຫຼາຍຂຶ້ນເນາະ. ຄືວ່າບໍ່ເຄີຍນອນຫ້ອງແບບນີ້ຢູ່ທີ່ບ້ານເນາະ ບໍ່ເຄີຍນອນຫ້ອງແບບນີ້. ຫ້ອງບ່າວຕົ້ນທຸກຄົນ ຄ່າຫ້ອງບ່າວຕົ້ນເດືອນລະ 3 ລ້ານເນາະ ເດືອນລະ 3 ລ້ານໃນຫ້ອງບ່າວຕົ້ນນີ້ ຫ້ອງນີ້ນະ ເດືອນລະ 3 ລ້ານກີບ. ໂອ້ ພີ່ນ້ອງ ຄືອັນນັ້ນ ຄືຖ້າວ່າເຮົາເຮັດງານຢູ່ໃນປະເທດລາວເນາະ ເດືອນໜຶ່ງ 2 ລ້ານ 8 2 ລ້ານ 5 ບໍ່ພໍຈ່າຍຄ່າຫ້ອງເລີຍ. ຄືບ່າວຕົ້ນພັກຢູ່ນີ້ເດືອນລະ 3 ລ້ານ. ຖ້າຫາກວ່າເຮັດວຽກຢູ່ລາວຄືບໍ່ພໍຄ່າຫ້ອງຊ້ຳເນາະ ບໍ່ພໍຄ່າຫ້ອງ. ຖາມວ່າຄົນອື່ນເຮັດໄດ້ບໍ່? ຄົນອື່ນຢູ່ປະເທດລາວລວຍບໍ່? ມັນກໍມີລວຍທຸກຄົນ ມີລວຍ. ເຮົາຊິບໍ່ເອົາມາດຕະຖານຂອງຕົວເອງໄປວັດກັບຄົນອື່ນເນາະ. ຄົນທີ່ມີຄວາມສາມາດຢູ່ໃນປະເທດລາວ ເຂົາກໍລວຍເນາະ ແຕ່ວ່າຄືບ່າວຕົ້ນບໍ່ມີຄວາມສາມາດ ບໍ່ຮູ້ຈັກທາງຫາຢູ່ໃນບ້ານເຈົ້າຂອງເນາະ ວ່າຊິເຮັດທຸລະກິດຫຍັງ ຊິຄ້າຂາຍຫຍັງ. ເພາະສະນັ້ນ ເວົ້າຕົງຈິງ ມາຂາຍແຮງຢູ່ໃນປະເທດໄທດີກວ່າເນາະ. ກາກໍຫາກິນສົມກາ ຢ່ຽວກໍຫາກິນສົມຢ່ຽວ ໄກ່ກໍຫາກິນສົມໄກ່ເນາະ. ເຮົາເປັນກາ ເຮົາກໍມາຫາກິນໄກ່ຖິ່ນ ມັນກໍຖືກຕ້ອງແລ້ວ ບໍ່ໄດ້ດ້ອຍຄ່າປະເທດເຈົ້າຂອງເນາະ. ໃຫ້ຍອມຮັບຄວາມຈິງ ສຳລັບຄົນໃດທີ່ແບບວ່າເຫັນຄລິບຂອງພວກເຮົາ ເຮົາມາທຳງານໃນປະເທດໄທ ເຮົາບໍ່ໄດ້ດ້ອຍຄ່າບ້ານເຈົ້າຂອງເນາະ. ຄືປະເທດໄທເຂົາຈະເລີນ ເຮົາຕ້ອງຍອມຮັບ ເຮົາຕ້ອງຍອມຮັບ. ຢ່າລືມນະ ຄົນທີ່ເວົ້ານະ ແປ້ງນົວຍັງກິນຂອງເຂົາ ຫຼືວ່າຜົງຊູລົດຍັງກິນຂອງເຂົາ. ມາມ່າຫວຽດກັບມາມ່າໄທ ເຈົ້າເລືອກມາມ່າໄທເລີຍ. ຍອມຮັບໃນຄວາມເປັນຈິງເນາະ ຢ່າມີອະຄະຕິ ສະໝອງໃຫ້ເປີດກວ້າງໆ ເປີດກວ້າງໆ ແລ້ວກໍຄິດວ່າ ມີຫຍັງແດ່ທີ່ເຮົາດ້ອຍກວ່າປະເທດໄທ ແລະ ເຮົາຍອມຮັບຄວາມຈິງນະ. ບໍ່ມີໃຜແບບວ່າບອກວ່າເຈົ້າໂງ່ດອກ. ຄົນທີ່ບໍ່ຍອມຮັບຄວາມຈິງນັ້ນແຫຼະ ເຂົາຊິຮ້ອງວ່າຄົນທີ່ໂງ່ທີ່ສຸດ. ຄືສ່ວນຫຼາຍກໍຄືແບບວ່າ ເຮົານີ້ ເຮົາມາທຳງານໄທນະ ຄົນທີ່ເພິ່ນມີເງິນນະ ເພິ່ນກໍຈະມອງວ່າເຮົານີ້ ໂອ້ຍ ແບບວ່າຊື່ນຊົມໄທ ອວຍໄທ ຢ່າແບບວ່າ ຢ່າດູຖູກຕົວເອງຫຼາຍຫັ້ນນະ. ເຫັນແກ່ພໍ່ແມ່ແດ່. ການທີ່ເຮົາຊື່ນຊົມໄທ ຫຼືວ່າເຮົາທຳຄລິບນຳສະເໜີກ່ຽວກັບປະເທດໄທນີ້ ອາຍບໍ່ ບ່າວຕົ້ນ? ບ່າວຕົ້ນບໍ່ອາຍ ບ່າວຕົ້ນບໍ່ອາຍເນາະ. ບ່າວຕົ້ນບໍ່ໄດ້ດ້ອຍຄ່າປະເທດໄທ ເພາະບ່າວຕົ້ນກໍພູມໃຈທີ່ລູກໄດ້ມາທຳງານໃນປະເທດໄທ ເພາະວ່າລູກແຕ່ລະຄົນຕ້ອງຝາກໃຫ້ພໍ່ກິນແຕ່ລະເດືອນ ແຕ່ລະເດືອນ. ຄືພໍ່ຕອນນີ້ນະ ຖາມວ່າລູກມາທຳງານໃນປະເທດໄທນີ້ ພໍ່ມີຄວາມທຸກຍາກຂຶ້ນບໍ່? ພໍ່ບ່າວຕົ້ນນີ້ສະບາຍຂຶ້ນເລີຍ ເພາະບ່າວຕົ້ນບໍ່ໄດ້ເຮັດໄຮ່ເຮັດນາທຸກວັນນີ້ ນອນໃຊ້ເງິນຢ່າງດຽວທີ່ລູກຝາກໄວ້ໃຫ້ເນາະ. ຢາກຫຍັງກໍຊື້ກິນ ຢາກຫຍັງກໍຊື້ກິນ. ແຕ່ກ່ອນລູກບໍ່ໄດ້ມາກຸງເທບກຸງໄທເນາະ ພໍ່ກໍຫາປູຫາປາ ຫາໜໍ່ໄມ້ ຫາຫຍັງຂາຍ. ນີ້ແຫຼະຄືຄວາມລຳບາກຕັ້ງແຕ່ກ່ອນທຸກຄົນ. ຍ້ອນມາທຳງານໃນປະເທດໄທ ພໍ່ບ່າວຕົ້ນຈຶ່ງລືມຕາອ້າປາກຂຶ້ນ ລວມເຖິງແບບວ່ານ້ອງໆ ແລ້ວກໍບ່າວຕົ້ນຫຼາຍໆຄົນເນາະ ທີ່ລືມຕາອ້າປາກ ເພາະເງິນບາດປະເທດໄທ ເພາະເງິນມາຂາຍແຮງໃນປະເທດໄທນີ້ນະ. ແລະຈັກຄົນຢູ່ໃນບ້ານນີ້ມາທຳງານໄທ? ຄົນຢູ່ເຮືອນນີ້ ຄົນຢູ່ເຮືອນບ່າວຕົ້ນນະ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າຄົນໄດ໋. ຫ້າຄົນເນາະ ຫ້າຄົນ. ເຊິ່ງວ່າຖ້າຫາກວ່າ ຄືຢູ່ບ້ານເນາະ ເຮົາແນ່ນອນວ່າເຮົາບໍ່ມີວຽກເຮັດງານທຳແນ່ນອນ ຖ້າເຮົາບໍ່ມາປະເທດໄທນະ. ແມ່ນໆໆໆ ຖືວ່າ ຖ້າວ່າເອື້ອຍນ້ອງກໍ ຖືວ່າຊິບໍ່ມີແນວຊິກິນພຸ້ນແຫຼະທຸກຄົນ ຖ້າວ່າບໍ່ໄດ້ມາທຳງານໃນປະເທດໄທນີ້ນະເນາະ. ເພາະສະນັ້ນແລ້ວກໍລືມຕາອ້າປາກໄດ້ກໍເພາະປະເທດໄທ. ປົກກະຕິແລ້ວຊິມາຫົກຄົນນະ ເຮືອນບ່າວຕົ້ນຊິມາຫົກຄົນເນາະ ລູກຂອງພໍ່ບ່າວຕົ້ນມາຫົກຄົນ ແຕ່ມີຜົວໄທຢູ່ສອງຄົນ ມາຜົວຢູ່ຝັ່ງໄທສອງຄົນ. ຖືວ່າພໍ່ກໍລືມຕາອ້າປາກໄດ້ກໍຍ້ອນປະເທດໄທນີ້ແຫຼະທຸກຄົນເນາະ. ເຮົາບໍ່ໄດ້ແບບວ່າດ້ອຍຄ່າບ້ານເຈົ້າຂອງເນາະ ໃຫ້ຍອມຮັບຄວາມຈິງເລີຍ. ແຕ່ເຮົາ ມັນກໍເປັນຢ່າງໜຶ່ງເນາະ ຄືຢ່າງເຮົາບໍ່ໄດ້ເຫັນຄວາມຈະເລີນແບບນີ້ນະ ເພາະເຮົາມາເຫັນ ເຮົາກໍຖ່າຍທອດໃຫ້ພີ່ໃຫ້ນ້ອງໄດ້ຟັງ ແລະກໍຄືແບບວ່າການບໍລິການບໍ່ ເລື່ອງນ້ຳໃຈບໍ່ເນາະ ແນ່ນອນວ່າເຮົາໄປເຫັນນະ ຈາກສິ່ງທີ່ເຮົາບໍ່ເຄີຍເຫັນວ່າຊັ້ນຊະ. ເຮົາກໍບໍ່ໄດ້ໄປປຽບທຽບຫຍັງດອກ ແຕ່ວ່າສິ່ງທີ່ບໍ່ເຄີຍເຫັນແລ້ວມາເຫັນ ມັນກໍແບບວ່າບໍ່ແປກທີ່ເຮົາຈະເວົ້າອອກມາຕາມຄວາມຈິງເນາະ. ຖາມວ່າເຮົາອວຍບໍ່? ເຮົາບໍ່ໄດ້ອວຍເດ້ ເຮົາເວົ້າຕາມຄວາມຈິງທີ່ເຮົາເຫັນເນາະ. ສຳລັບຄົນສ່ວນຫຼາຍເຂົາກໍຊິຍອມຮັບຫັ້ນແຫຼະວ່າມາທຳງານໃນປະເທດໄທກໍລືມຕາອ້າປາກໄດ້ເນາະ ສຳລັບພໍ່ແມ່ບາງຄົນ. ແຕ່ວ່າຄົນທີ່ບໍ່ຍອມຮັບຄວາມຈິງກໍຊິມີຢູ່ແຄ່ 10% ເນາະ ທຸກຄົນ ທີ່ບໍ່ຍອມຮັບຄວາມຈິງນະ. ບາງຄົນກໍອິດສາເຂົາ ອິດສາຄົນທີ່ມາທຳງານໃນປະເທດໄທ ເຈົ້າຂອງຢາກມາແຕ່ບໍ່ມີປັນຍາມານະ ບໍ່ມີປັນຍາມາກໍເລີຍແບບວ່າຫາແຊະຄົນອື່ນ ວ່າຄົນອື່ນນີ້ຢູ່ໃນບ້ານຍັງມີລົດມີຫຍັງເນາະ. ແຕ່ບ່າວຕົ້ນເຊື່ອເລີຍວ່າຄົນທີ່ມາທຳງານໃນປະເທດໄທນີ້ກໍມີລົດຫຼາຍ ມີລົດຂີ່ນີ້ເນາະ ເພິ່ນ ເຂົາຊິເອົາມາດຕະຖານຂອງການມີລົດນີ້ບໍ່ ຮ້ອງວ່າຄົນລວຍເນາະ. ນີ້ແຫຼະຄືສັງຄົມລາວ ບໍ່ແປກດອກທີ່ວ່າໜຸ່ມໄທແຕ່ງຕົວລຽນແບບໄວລຸ້ນລາວເນາະ ຄືເອົາກຸນແຈຄ້ອງໃນເຂັມຂັດເນາະ ຄືຊິເອົາມາດຕະຖານຂອງການມີລົດນີ້ບໍ່ ເຂົາຈະຮ້ອງວ່າຄົນລວຍເນາະ. ຄືປະເທດໄທນີ້ ເຂົາບໍ່ໄດ້ເອົາມາດຕະຖານຂອງການມີລົດມາວັດວ່າເປັນຄົນລວຍ ເຂົາເອົາຢູ່ທີ່ເງິນທີ່ຢູ່ໃນບັນຊີ ແລະກໍຊັບສິນອື່ນໆເນາະ. ລົດນີ້ຖືວ່າເປັນເລື່ອງທຳມະດາ ແຕ່ສັງຄົມລາວ ຄືບ້ານບ່າວຕົ້ນນີ້ເນາະ ບ່າວຕົ້ນຖາມວ່າເປັນຈັ່ງໃດ ລ່ຳລວຍບໍ່ທຸກວັນນີ້? ບໍ່ໄດ້ລ່ຳລວຍແລ້ວ ຍັງຂີ່ລົດຈັກຄືເກົ່າ ບໍ່ມີລົດກະບະຂີ່ຄູ່ມື. ສະແດງວ່າຖ້າມີລົດກະບະແລ້ວຄືວ່າລວຍອະ ທຸກຄົນ ຖ້າມີລົດກະບະຖືວ່າລວຍອະ. ມີລົດກະບະຊື່ນີ້ວ່າລວຍແລ້ວ ລວຍແລ້ວ. ແຕ່ຄືປະເທດໄທນີ້ທຳມະດານະ ທຳມະດາ. ຄືບາງຄົນນີ້ທຸກຄົນ ຄືບາງຄົນນີ້ ຄືແບບວ່າໂພສຂາຍທີ່ຢູ່ໃນເຟສບຸກນະ ບ່າວຕົ້ນຖາມ ບ່າວຕົ້ນວ່າຖາມລາຄາເທົ່າໃດ ລາຄາເທົ່ານັ້ນເທົ່ານີ້ ເພິ່ນວ່າຢາກຂາຍໃຫ້ ຊື້ລົດໃຫ້ເມຍ ຊື້ລົດໃຫ້ເມຍ ພໍໄດ້ໃຫ້ເມຍໄປງານຊຸມແຊວ ງານແຕ່ງງານຫຍັງ. ຢາກຊື້ລົດໃຫ້ເມຍໄປງານແຕ່ງອະ ຈົນຂາຍທີ່ຂາຍທາງ ຈົນຂາຍທີ່ຂາຍທາງ. ຄືສັງຄົມລາວເຮົາສ່ວນຫຼາຍມັນມັກອວດກັນແບບນີ້ເນາະ ມັນມັກອວດກັນແບບນີ້. ບໍ່ແປກດອກທີ່ວ່າເອົາກຸນແຈຄ້ອງຂ້າງນອກຫັ້ນ. ເຮັດກະເລັ່ງກະເລັ່ງນະ. ຄົນໄທບາງຄົນນະ ມີກຸນແຈ BM ນະ BMW ເຂົາຍັງເຊື່ອງໄວ້ເລີຍ ເຊື່ອງໄວ້ໃນກະເປົາເລີຍເນາະ. ຄືສັງຄົມບ້ານເຮົາມັນຕ່າງກັນທຸກຄົນເນາະ. ສັງຄົມທີ່ເພິ່ນພັດທະນາແລ້ວກັບສັງຄົມທີ່ເຮົາຍັງບໍ່ພັດທະນານີ້ ມັນຊິແຕກຕ່າງກັນຫຼາຍເນາະ. ເຮົາຕ້ອງຍອມຮັບຄວາມຈິງ ແລ້ວກະໄປສຶກສາທົບທວນຕົວເອງກ່ອນເນາະ. ເຮົາບໍ່ໄດ້ອວຍປະເທດໄທ ເຮົາບໍ່ໄດ້ດ້ອຍຄ່າພໍ່ແມ່ເຮົາ ພໍ່ແມ່ເຮົາກໍມີຢູ່ມີກິນກໍເພາະປະເທດໄທເນາະ. ແລ້ວເຮົາກໍບໍ່ໄດ້ອາຍອີກເນາະ. ເຮົາບໍ່ໄດ້ອາຍເດ້ ບ່າວຕົ້ນບໍ່ໄດ້ອາຍເດ້ ທີ່ມາທຳງານປະເທດໄທ ບໍ່ອາຍອີກ. ແລະເວົ້າແບບນີ້ເຮົາ ບ່າວຕົ້ນມີຄວາມຮູ້ສຶກອາຍບໍ່ ທີ່ເວົ້າແບບນີ້ນະ ແບບວ່າ ໂອ້ຍ ແບບວ່າ ໂອ້ ວ່າເຮົາທຸກເຮົາລຳບາກ ເຮົາສະແດງອອກມາໃນຄວາມເຮົາເປັນຈິງ. ຄົນທີ່ຈົນແລະຍອມຮັບຄວາມຈິງນະ ເປັນຄົນທີ່ແບບວ່າ ເປັນຄົນປົກກະຕິນະ. ສຳລັບຄົນທີ່ແບບວ່າຈົນ ແລະ ອວດວ່າຕົວເອງລວຍນີ້ ຖືວ່າຄົນບໍ່ປົກກະຕິແລ້ວ, ຄົນທີ່ບໍ່ຍອມຮັບຄວາມຈິງ, ຄົນທີ່ຫຼອກເຈົ້າຂອງໄປວັນໆນະເນາະ. ບ້ານເຈົ້າຂອງຍັງມີຝຸ່ນດິນແດງ ບອກວ່າທາງຄອນກຣີດ. ບ້ານເຈົ້າຂອງແບບວ່າຂາດເຂີນການຢູ່ການກິນ ຍັງບອກວ່າບ້ານຕົວເອງພົ້ນທຸກນີ້ກະບໍ່ໄດ້ເລື່ອງ. ບໍ່ໄດ້ເລື່ອງເນາະ. ແຕ່ວ່າຄຳວ່າພົ້ນທຸກນີ້ກໍ ເຮົາເຫັນໆແລ້ວມັນບໍ່ແມ່ນເນາະ. ມັນບໍ່ແມ່ນ ມັນບໍ່ແມ່ນ. ຄືວ່າມັນກໍຕ້ອງຢູ່ໃນພື້ນຖານຂອງຄວາມເປັນຈິງເນາະ ມະນຸດນະທຸກຄົນ. ຢ່າໄປຫຼອກຕົວເອງເນາະ. ຖ້າເຮົາຈົນເຮົາກໍວ່າເຮົາຈົນ, ຖ້າເຮົາບໍ່ມີເຮົາກໍວ່າເຮົາບໍ່ມີເນາະ. ອັນນີ້ກໍຄືວ່າຕ້ອງຍອມຮັບເລີຍວ່າ ລືມຕາອ້າປາກໄດ້ກໍເພາະປະເທດໄທເນາະ, ມີທີ່ມີທາງ ມີເງິນມີທອງ ມີບ້ານມີຫຍັງກໍເພາະປະເທດໄທ. ເພາະວ່າພໍ່ບ່າວຕົ້ນນີ້ມູນມັງມໍລະດົກເພິ່ນກໍບໍ່ໄດ້ມີເນາະ ແລະກໍບ່າວຕົ້ນກໍບໍ່ໄດ້ຄຽດໄດ້ຂົມວ່າພໍ່ແມ່ນີ້ບໍ່ມີມູນມັງມໍລະດົກໃຫ້. ບ່າວຕົ້ນກໍພູມໃຈທີ່ເພິ່ນລ້ຽງເຮົາໃຫຍ່ ລ້ຽງເຮົາໃຫຍ່ແລ້ວ ນອກຈາກນັ້ນເຮົາຢາກໄດ້ຫຍັງ ມັນກໍຢູ່ທີ່ສະຕິປັນຍາຂອງເຮົາແຫຼະ ຫາເອົາເນາະ ຫາເອົາໃຫ້ຊີວິດເຈົ້າຂອງນີ້ດີຂຶ້ນ. ເຮົາຊິຢູ່ຈຸດເກົ່າບໍ່ ຫຼືວ່າເຮົາຊິຢາກເດີນໜ້າເຂົ້າໄປ ເດີນໜ້າເຂົ້າໄປຮອດ 10 ເລີ່ມຕົ້ນຈາກສູນ ເດີນໜ້າເຂົ້າໄປຮອດ 10 ກໍແລ້ວແຕ່ເຮົາເນາະ. ໃຜຢູ່ຈຸດເກົ່າ ເຮົາຢູ່ບ້ານເຮົາກໍໄດ້ ເຮັດໄຮ່ເຮັດສວນ ຫາຂຸດຈີລໍ ຫາຂຸດອີປູປົ່ນ ຫາເກັບຜັກ ຢູ່ໄປວັນໆ ໄດ້ຄືກັນເນາະ. ແຕ່ວ່າແນວຄິດຂອງຄົນເຮົາມັນບໍ່ແບບນັ້ນ ມັນຕ້ອງຢາກໄດ້ແບບວ່າ ຢາກໄດ້ເພີ່ມຂຶ້ນ ເພີ່ມຂຶ້ນເນາະ. ເຫັນຄົນອື່ນໄດ້ຫຍັງ ເຮົາກໍຢາກໄດ້ຄືກັນ, ເຫັນໝູ່ຄົນອື່ນມີຊີວິດທີ່ດີ ກໍຢາກມີຊີວິດທີ່ດີຄືກັນ, ເຫັນເມຍຄົນອື່ນໃສ່ທອງ ເມຍເຮົາກໍຢາກໃຫ້ເມຍເຮົາໃສ່ຄືກັນ. ນີ້ແຫຼະຄືຄວາມເປັນມະນຸດທີ່ແທ້ຈິງທຸກຄົນເນາະ. ຄົນເຮົາມັນກໍຕ້ອງກະຕືລືລົ້ນ ບໍ່ແມ່ນວ່າຊິຢູ່ໃນຈຸດໆເດີມ. ແລ້ວພີ່ນ້ອງກໍປະມານນີ້ເນາະ ຄືຄລິບນີ້ກໍເປັນເລື່ອງລາວຂອງບ່າວຕົ້ນເອງເນາະ ທີ່ເພິ່ນໄດ້ເລົ່າຄວາມໃນໃຈວ່າ ຈາກການທີ່ເຮົາມາທຳງານໃນປະເທດໄທເນາະ ຊື່ນຊົມໄທ ແລ້ວກະແບບວ່າເຮົາເຫັນສິ່ງດີໆໃນປະເທດໄທນະ. ຖາມວ່າເພິ່ນອາຍບໍ່? ມື້ນີ້ເພິ່ນກໍພູດໝົດເປືອກແລ້ວວ່າ ພູດເຄຍແລ້ວເນາະ ວ່າເພິ່ນບໍ່ໄດ້ອາຍເນາະ. ສຳລັບຄລິບນີ້ກະຢາກຝາກໄປເຖິງເນາະ ຄົນທີ່ມາຄອມເມັນ ຖ້າຫາກວ່າເຫັນຄລິບນີ້ນະ ຄືທີ່ເຮົາເລົ່າ ຫຼືເຮົາເວົ້າໄປ ບໍ່ໄດ້ບູລີບ້ານເຈົ້າຂອງເນາະ ບໍ່ໄດ້ດູຖູກ ແຕ່ເວົ້າຄວາມຈິງ ເວົ້າຄວາມຈິງແບບວ່າຊີວິດເຮົາເປັນມາແບບນັ້ນເນາະ ຈາກທີ່ບໍ່ມີກິນເລີຍ ຈາກທີ່ລຳບາກມາກໆເນາະ ຫາແບບວ່າຫາໜໍ່ໄມ້ ຫາປາເພື່ອໄປແລກເຂົ້າເນາະ. ແຕ່ພໍເຮົາມາປະເທດໄທ ພໍ່ແມ່ກໍສະບາຍຂຶ້ນ ບໍ່ໄດ້ເຮັດແບບນັ້ນ. ເພາະສະນັ້ນເນາະ ຖ້າຫາກວ່າຜູ້ໃດທີ່ຢູ່ລາວແລ້ວບໍ່ເຄີຍມາ ກໍມາເບິ່ງເນາະ ຖ້າຫາກວ່າເປີດໃຈແລ້ວມາເບິ່ງວ່າປະເທດໄທເປັນໃດ ຈະເລີນບໍ່. ເຂົາບໍ່ມາດອກພວກນັ້ນ ເຂົາບໍ່ມາດອກ ພວກນັ້ນເຂົາບໍ່ອອກຈາກຖ້ຳດອກ ພວກ ເຂົາບໍ່ມານະ. ຍັງອີກຫຼາຍປີ ຍັງອີກຫຼາຍປີ ຂະໜາດປີ 2005 ສະໝອງຍັງບໍ່ພັດທະນາເລີຍ. ຍັງອີກຫຼາຍປີ ຍັງອີກປະມານ 40-50 ປີພຸ້ນ ເຂົາຈັ່ງຊິອອກຈາກຖ້ຳນະ ເຂົາຍັງຊິອອກຈາກຖ້ຳພວກນີ້ນະ. ຂະໜາດປີ 2025 ແລ້ວ ໃນລະບົບ 5G ແລ້ວ ເຂົາຍັງບໍ່ອອກຈາກຖ້ຳ ບໍ່ຍອມຮັບຄວາມຈິງເລີຍ ທັງທີ່ ທັງໆແລ້ວ ຄືຢູ່ໃນຄົວເຮືອນ ຢູ່ໃນໃຊ້ຊີວິດແຕ່ລະວັນ ລ້ວນແຕ່ຂອງໄທ ລ້ວນແຕ່ຂອງໄທ ກໍຍັງແບບວ່າອວດວ່າຕົວເອງເກັ່ງ ອວດຕົວເອງສະຫຼາດ. ຄົນສະຫຼາດເຂົາບໍ່ກິນຂອງຄົນອື່ນດອກ ເຂົາຕ້ອງເຮັດເອງນະ ເຂົາຜະລິດກິນເອງ ຄົນທີ່ສະຫຼາດ. ເອົາ ສຳລັບຄລິບນີ້ພີ່ນ້ອງ ບ່າວຍອດກໍຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ ສະຫວັດດີຄັບຜົມ.